ເດັກນ້ອຍເກັ່ງ ເຮົາຍັງບໍ່ໄດ້ຈັກໂຕ. ນີ້ ເອົາໄດ້ສ່ຳນີ້ທຸກຄົນ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາຢູ່ນາກັນ ຄືເຮົາມາໄຕ່ກົບໄຕ່ຂຽດກັນ ເພາະວ່າຊ່ວງນີ້ເນາະ ເປັນຊ່ວງທີ່ຝົນຕົກ. ມື້ເຊົ້ານີ້ຝົນຕົກເນາະ ຢູ່ບ້ານຂ້ອຍ ບໍ່ຮູ້ວ່າບ່ອນອື່ນຝົນບໍ່. ຝົນຕົກກໍເລີຍວ່າເປັນຊ່ວງທີ່ເໝາະແກ່ການທີ່ໄຕ່ກົບໄຕ່ຂຽດກັນ ເພາະວ່າຊ່ວງລະດູຝົນແບບນີ້ເນາະ ຈະມີກົບຈະມີຂຽດອອກມາຫາກິນ. ເພາະສະນັ້ນເຮົາຊິມາໄຕ່ຕາມນາເນາະ, ກໍລະນີວ່າມັນບໍ່ມີ ເຮົາກໍຊິເຂົ້າໄປນ້ຳເດ້ເນາະ, ເຂົ້າໄປນ້ຳໄປຈັບປາກັນ ຈັບກົບ. ຄືເວົ້າງ່າຍໆ ຄືເຮົາໄດ້ເຂົ້າມາປ່າແລ້ວ ມັນຊິມີແນວເຮັດ ຈະມີແນວໃຫ້ເຮົາເຮັດຫຼາຍແນວນະ. ເພາະສະນັ້ນຂໍໃຫ້ທຸກຄົນຕິດຕາມຍາວໆໄວ້ເນາະ. ໂອເຄ ມາເລີຍ. ຄືລືມບອກ ເຮົາມານຳກັນສາມຄົນ. ອັນນີ້ຄືນ້ອງຊາຍຂອງຕາກ້ອງນ້ອຍ ແລ້ວກໍມີຕາກ້ອງນຳເນາະທຸກຄົນເນາະ ສາມຄົນເດີ. ຄືຖ້າມັນມີກົບມີຂຽດອອກມາຫາກິນຊ່ວງແບບນີ້ເນາະ ມັນຈະມີແສງຕາຂອງມັນຈະມາຕ້ອງກັບໄຟສາຍນີ້. ໂອເຄ ເພື່ອຄົນທີ່ບໍ່ເຄີຍໄປໄຕ່. ຮູ້ສຶກວ່າຈະເຫັນແຕ່ຕາແມງມຸມ ຈະເຫັນແຕ່ຕາແມງມຸມ ເພາະວ່າຝົນຕົກຕອນເຊົ້າໆ ຕົກປະມານ 30 ນາທີ ແລ້ວກໍມັນເຊົານະພີ່ນ້ອງ. ກໍເລີຍວ່າຢ້ານມັນບໍ່ອອກມາ. ຄັນກໍລະນີວ່າມັນບໍ່ອອກ ບໍ່ເຫັນກົບບໍ່ເຫັນຂຽດຢູ່ນາ ເຮົາກໍຊິໄປເຂົ້ານ້ຳ ໄປຈັບປູຈັບປາກັນ. ມົວຕາ ນີ້ໆ ຕາກ້ອງມາພີ້ ມົວຕາ. ເດັກນ້ອຍເກັ່ງ ເຮົາຍັງບໍ່ໄດ້ຈັກໂຕເທື່ອ. ໄດ້ແຕ່ບໍ່? ຈັກໂຕນີ້ ອັນນັ້ນນ້ອງຊາຍຂອງຕາກ້ອງໄດ້ຫຼາຍໂຕເດ້ພີ່ນ້ອງ ເຫັນບໍ່? ເອົາໄປເອາະໃສ່ໜໍ່ສົ້ມບໍ່ນີ້. ໂອ້ ສຸດຍອດເລີຍພີ່ນ້ອງເອີຍນີ້ ຕາກ້ອງເຫັນບໍ່? ນີ້ ສີມືຂອງນ້ອງຊາຍຕາກ້ອງເດີ ເຮົາຍັງບໍ່ໄດ້ຈັກໂຕເທື່ອ. ຄືຈະເຫັນແຕ່ແສງອັນແມງມຸມເນາະ ຈະເຫັນແຕ່ແສງຕາແມງມຸມ. ຮູ້ສຶກວ່າຍ້ອນແບບຝົນບໍ່ຕົກແຮງປານໃດ ກໍເລີຍວ່າບໍ່ອອກຫຼາຍປານໃດ. ອອກຢູ່ ແຕ່ວ່າຫຍ້າມັນຕຶບແລ້ວກໍບໍ່ຄ່ອຍເຫັນເນາະ. ເພາະສະນັ້ນເຮົາຊິເຂົ້າໄປນ້ຳກັນ ເຮົາຊິໄປຈັບປາກັນເບິ່ງ. ຕາກ້ອງນ້ອຍ ນ້ອງຊາຍຂອງຕາກ້ອງນ້ອຍເນາະນີ້ ໄດ້ສ່ຳນີ້. ຕາກ້ອງມາພີ້ມາ ເອີ ໂອເຄ ໂອເຄ ເຮົາຊິເຂົ້າໄປນ້ຳເອົາ ໄປຫາປາ ໄປຫາຈັບປູແມ່ນຫຍັງຢູ່ນ້ຳເອົາ. ໂອເຄ ຕາມມາທຸກຄົນ. ນີ້ ໄດ້ມາແລ້ວໂຕທຳອິດ ເອົາຕາກ້ອງ ປານ້ອຍ ເຂົາຊິຫາກິນໄປແບບນີ້. ອີໂຕ້ ເດ້ ບໍ່ຕາຍ ບໍ່ຕາຍ. ປາກັງ ມີປາກັງແຕ່ວ່າບໍ່ໄດ້. ເອົາປານ້ອຍໆ ຈະໄດ້ໄປໝົກກິນພີ່ນ້ອງ ບໍ່ເປັນຫຍັງ. ກ້ອງເຫັນປະ? ໄດ້ປານ້ອຍໆ ຢ່າງນີ້. ບ້ານເຮົາມື້ອື່ນມີງານເດີທຸກຄົນເດີ. ເຮົາຕ້ອງຫາອາຫານໄວ້ເຮັດຫຼາຍເມນູໄວ້. ມື້ອື່ນມີງານ ຊິເອົາແຮງງານ ຊິໃຊ້ແຮງງານອັນຄົນໝູ່ບ້ານ. ຫາກິນແບບນີ້ແຫຼະ ຢູ່ບ້ານນອກບ້ານນາທຸກຄົນ. ດຽວກາຍເດືອນອັນນັ້ນ ກາຍເດືອນ 3 ເຂົ້າເດືອນ 4 ແລ້ວກະ ຢູ່ລາວເຮົາຈະມີບຸນບັ້ງໄຟເນາະ. ຫຼັງຈາກທີ່ຈູດບັ້ງໄຟແລ້ວ ແລ້ວກໍຝົນກໍຕົກມາ ແລ້ວກະຈະຮອດຍາມເອົານ້ຳເຂົ້ານາໄຖນາ. ວົງຈອນຊີວິດຂອງມັນກໍມັນໄປໄປມາໆ ແຕ່ລະປີມັນກໍກັບມາ ໝູນວຽນກັບມາແບບນີ້ແຫຼະພີ່ນ້ອງ. ນີ້ ໄດ້ປານ້ອຍໆ ເທື່ອໂຕ ເທື່ອສອງໂຕ. ດຽວຫຼາຍໆຄັ້ງຕໍ່ໄປກະມັນຊິພໍກິນພີ່ນ້ອງ. ເອົາ ຕາກ້ອງຊົມມາ ເອົາມາ ເຫັນບໍ່? ນີ້ ນີ້ຄືປາກັ້ງ ຕາກ້ອງລົງມາ ນ້ອງຊາຍຂອງປາຄໍ່ອີກທີໜຶ່ງທຸກຄົນ ນີ້. ນີ້ຄືປາກັ້ງເດີທຸກຄົນເດີ ປາກັ້ງ. ໂອເຄທຸກຄົນ ຕອນນີ້ເຮົາກໍພໍແລ້ວ ເຮົາໄດ້ພໍປະມານໜຶ່ງແລ້ວ ເຮົາມື້ອື່ນຊິຈືນໃຫ້ເດັກນ້ອຍໄປໂຮງຮຽນ. ເອົາຕາກ້ອງມາພີ້ ແປັບໜຶ່ງ ເອົາລົງມາ ເອົາລົງມາ ເອົາ ຖືນີ້ ໄດ້ຢູ່ ພໍໄດ້ຢູ່ ພໍໄດ້ກິນ. ຂໍໃຫ້ເດັກນ້ອຍໄປໂຮງຮຽນມື້ອື່ນ ບາຍເຂົ້າໄປ ນີ້ ເຫັນບໍ່ ໄດ້ສ່ຳນີ້ ມື້ອື່ນຈືນໃສ່ອັນໃບຜັກກູດ ແລ້ວກໍໃຫ້ເດັກນ້ອຍບາຍໄປໂຮງຮຽນນະ. ຕາກ້ອງເອົາລົງມາໄໝ? ນີ້ ນີ້ ເຮົາໄດ້ປາກ້າງ ໄດ້ຂຽດ ບໍ່ໄດ້ກົບຈັກໂຕ. ຫາກິນໂລດເປັນໄງໝູແມ່. ດຽວມື້ອື່ນຊິໃຫ້ເດັກນ້ອຍບາຍໄປໂຮງຮຽນນະ. ໂອເຄ ໂອເຄ ທຸກຄົນ ອັນນີ້ກໍເປັນຄລິບບ້ານໆ ເຮົາມາຢູ່ ມາຫາຢູ່ຫາກິນ. ຕອນນີ້ກໍເປັນເວລາປະມານ 9 ໂມງກາງຄືນລະ ຊິກັບບ້ານກັນ. ຖ້າຜູ້ໃດມັກອັນຄລິບບ້ານໆແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ດຽວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີພີ່ນ້ອງ ແລ້ວກໍຝັນດີທຸກຄົນ. ເອົາ ເອົາ ບາຍ ບາຍ ບາຍທຸກຄົນ ບາຍເລາະ ບາຍບາຍແມ່ ບາຍບາຍແມ່ ບໍ່ບາຍອະ ບາຍບາຍ. ໂອເຄ ໂອເຄ.